ພິທີມອບຮັບໜ້າທີ່ລະຫວ່າງທ່ານ ສະຫວັນເພັດ ຈັນທະວົງສາ ປະທານຄະນະກວດກາພັກລັດເມືອງທ່າພະບາດຜູ້ເກົ່າ ແລະ ທ່ານ ແສງນ້ອຍ ກົມມະເມືອງ ປະທານຄະນະກວດກາພັກລັດເມືອງທ່າພະບາດຜູ້ໃໝ່ ໄດ້ຈັດຂຶ້ນໃນວັນທີ 12 ມີນາ 2025 ຢູ່ທີ່ຫ້ອງປະຊຸມຫ້ອງການປົກຄອງເມືອງຫຼັງເກົ່າ. ເປັນກຽດເຂົ້າຮ່ວມເປັນປະທານຂອງທ່ານ ສົມສົດ ແສງອາພອນ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງທ່າພະບາດ, ມີບັນດາຄະນະປະຈຳພັກເມືອງ, ກຳມະການພັກເມືອງ, ເລຂາ, ຜູ້ເຮັດວຽກງານກວດກາ, ໜ່ວຍພັກຫ້ອງການອ້ອມຂ້າງເມືອງເຂົ້າຮ່ວມ. ໃນພິທີ, ທ່ານ ສະຫວັນເພັດ ຈັນທະວົງສາ ໄດ້ຂຶ້ນຜ່ານບົດບັນທຶກມອບຮັບໜ້າທີ່ລະຫວ່າງປະທານຄະນະກວດກາພັກລັດເມືອງຜູ້ເກົ່າ ແລະ ປະທານຄະນະກວດກາພັກລັດເມືອງຜູ້ໃໝ່, ໄດ້ຍົກໃຫ້ເຫັນຜົນງານການເຄື່ອນໄຫວ, ຈຸດອ່ອນ, ຂໍ້ຄົງຄ້າງຈຳນວນໜຶ່ງທີ່ຕ້ອງໄດ້ສືບຕໍ່ແກ້ໄຂ. ໄລຍະຜ່ານມາ, ປະທານຄະນະກວດກາພັກລັດຜູ້ເກົ່າ ໄດ້ເອົາໃຈໃສ່ນຳພາຊີ້ນຳຄະນະກວດກາພັກ, ອົງການກວດກາລັດປະຕິບັດຕາມພາລະບົດບາດ, ສິດ ແລະ ໜ້າທີ່ດ້ວຍດີ, ເຊິ່ງໄດ້ປະຕິບັດ, ຕິດຕາມກວດກາພັກລັດ ແລະ ຕ້ານການສໍ້ລາດບັງຫຼວງ, ແກ້ໄຂຄຳຮ້ອງຟ້ອງ, ຮ້ອງທຸກ ແລະ ຄຳສະເໜີ, ເຮັດໃຫ້ຫຼາຍບັນຫາທີ່ສຳຄັນຢູ່ໃນຄວາມຮັບຜິດຊອບໄດ້ຮັບການແກ້ໄຂ, ໄດ້ມີການຫັນປ່ຽນຢ່າງຕັ້ງໜ້າ, ສາມາດຍາດໄດ້ຜົນສຳເລັດທີ່ສຳຄັນຫຼາຍດ້ານ, ເປັນການປະກອບສ່ວນໃນຜົນສຳເລັດລວມຂອງພັກເຮົາ. ຫຼັງຈາກນັ້ນ, ໃນພິທີໄດ້ມີການເຊັນບົດບັນທຶກ ພ້ອມທັງມອບຮັບໜ້າທີ່ລະຫວ່າງຜູ້ເກົ່າ ແລະ ຜູ້ໃໝ່ຢ່າງເປັນທາງການ.